ສຳລັບຜູ້ຊົມ ເດີນທາງມາເຖິງໄລຍະທີສາມຂອງທາງລາຍການນີ້ເລີຍກໍມີເນາະ ມີບໍ່ ບັນຍາກາດທາງດ້ານຫຼັງຂອງຂ້າພະເຈົ້າ. ອ້າວ ໂອ້ໂຫ ດຽວເຈີຄົນຮູ້ຈັກ ດຽວໄປທັກທາຍກັນຈັກໜ່ອຍເດີ. ເຈົ້າທ່ານຜູ້ຊົມ ບັງເອີນອີ່ຫຼີເນາະ ມື້ນີ້ພວກເຮົາມາຕາດຊ້າງເທວະດາ ກໍມາເຈີກັບນ້ອງປາຄຳ ເປັນຄົນໜຶ່ງທີ່ວ່າເພິ່ນໄປເທັກໜ້າກ້ອງຢູ່ສະຖານີໂທລະທັດທີວີລາວຫັ້ນແຫຼະ. ພໍດີເຂົ້າໄປເທັກໜ້າກ້ອງກັບລາຍການຟັງສະບາຍຂອງຊ້າງເອງ. ເອົາ ເປັນຈັ່ງໃດ ແນະນຳໂຕກັບທ່ານຜູ້ຊົມຮູ້ຈັກແດ່. ສະບາຍດີທ່ານຜູ້ຊົມ ປາໃນຄັນທະວົງແສງທິບ. ຈັ່ງໃດ ມື້ນີ້ພ້ອມແລ້ວບໍ່ ທີ່ວ່າເອົາເຄື່ອງເອົາຂອງມານຸ່ງອາບນ້ຳນີ້? ພ້ອມເຕັມທີ່ ເຕັມທີ່ ອ້າຍຊ້າງ. ມື້ນີ້ຄັນບໍ່ປຽກບໍ່ເມືອເຮືອນ. ເອີຍ ເປັນຈັ່ງໃດ ຄືວ່າງຽບຈິດເລີຍ? ບໍ່ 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 ເພິ່ນອົກຫັກໜ້ອຍໜຶ່ງຫັ້ນນະ ພາເພິ່ນມາດາມໃຈ. ສະແດງວ່າມື້ນີ້ພາມາຫຼິ້ນນ້ຳໂດຍສະເພາະເລີຍ. ຊຶ້ງໆ ຊຶ້ງໆ. ໂອ້ ພາບບັນຍາກາດງາມຫຼາຍເນາະ. ໂດຍ ງາມອີ່ຫຼີ. ພ້ອມແລ້ວ ດຽວບັດນີ້ເຮົາໄປຫຼິ້ນນ້ຳກັນບໍ່? ໂດຍ. ພ້ອມແລ້ວເນາະ. ໂອເຄ. ໂອເຄ ທ່ານຜູ້ຊົມ ດຽວໄປຫຼິ້ນນ້ຳກັນ. ເຈົ້າທ່ານຜູ້ຊົມ ຫຼັງຈາກທີ່ວ່າໄປເຈີກັບນ້ອງຮັກມາແລ້ວ ພ້ອມແລ້ວທີ່ວ່າຈະຫຼິ້ນນ້ຳ ເພິ່ນວ່າຊ້າງກັບຫ້ວຍ ແຕ່ງໂຕມາເປັນຊຸດດຳເລີຍເນາະ ທີ່ວ່າຈະມາຫຼິ້ນນ້ຳກັນ ກໍຄືນີ້ແຫຼະ ວ້າ ບັນຍາກາດຂອງນ້ຳ. ດຽວເຮົາຊິລາທ່ານຜູ້ຊົມໃນເບກນີ້ເລີຍກັນແລ້ວກັນເນາະ. ທ່ານສາມາດທີ່ວ່າຢາກຈະມາທ່ຽວ ກໍຄືສະຖານທີ່ທ່ອງທ່ຽວຕາດຊ້າງເທວະດາແຫ່ງນີ້ ທ່ານໃດທີ່ວ່າຢາກຈະມາເດີ ເບີໂທລະສັບປາກົດຢູ່ທາງໜ້າຈໍຂອງທ່ານນີ້ແຫຼະ ສາມາດໂທຫາເພິ່ນໄດ້ເລີຍ. ດຽວເທບຕໍ່ໄປ ດຽວຊ້າງຈະພາທ່ານຜູ້ຊົມໄປທ່ຽວຢູ່ໃສ ດຽວລໍລຸ້ນກັນ ແລ້ວກໍຕິດຕາມໄດ້ເນາະ ລາຍການແບັກແພັກຂອງພວກເຮົາ ທຸກໆວັນສຸກ ເວລາ 16 ໂມງ 00 ຈົນເຖິງ 16 ໂມງ 30 ຕິດຕາມກັນແລ້ວກັນວ່າເທບຕໍ່ໄປຊ້າງຈະພາທ່ານຜູ້ຊົມໄປທ່ຽວຢູ່ໃສ. ແຕ່ວ່າຕອນນີ້ຂໍຕົວນ້ຳກ່ອນເດີ.